ບ່ອນເພິ່ນຊິຊື້ດິນເນາະ ກະຮຽບຮ້ອຍພີ່ນ້ອງ ກະມີແຕ່ລໍຖ້າທາງອັນເຈົ້າຂອງດິນມາເນາະ ແລ້ວກະທາງອັນນາຍບົງນາຍບ້ານມາພີ່ນ້ອງເອີຍເນາະ. ແລ້ວກະນ້ອງເພິ່ນກະໄປເຮັດກັບເຂົ້າເນາະ ສົງໄສເພິ່ນປີ້ງປາເນາະ ພຸ້ນພີ່ນ້ອງ. ບ່າວພອນກະມາກັນສອງຄົນມື້ນີ້ພີ່ນ້ອງເອີຍ ທັງບ່າວພອນນຳແດ່. ປາດເຕີ ເພິ່ນເຮັດກິນພີ່ນ້ອງເອີຍ. ສະບາຍດີ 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 ລິນດາ ກັນຍາ. ເຮັດຫຍັງອັນນັ້ນ? ປີ້ງປາ. ປີ້ງປາ. ໂອເຄເນາະ ຫຼັງຈາກນ້ອງເພິ່ນອັນນ່າປີ້ງປາແລ້ວເນາະ ນ້ອງກະຕຽມຊິກິນເຂົ້າກິນນ້ຳເນາະ ພີ່ນ້ອງເອີຍເນາະ. ທັງໝົດພີ່ນ້ອງເອີຍ ຕັດພາບມາຢູ່ທາງເຈົ້າຂອງດິນເພິ່ນກະມາ ບໍ່ຮູ້ມາແຕ່ໃສເນາະ ບ່າວພອນນະ. ໂອ້ ມາແຕ່ທາງໃດອັນນະ? ສະບາຍດີເດີ. ສະບາຍດີ. ມາແຕ່ນາບໍ່? ໂດຍ ມາແຕ່ນາ. ໂອ້ ກະພໍດີທາງອັນຊຸມເຮົາບອກເລື່ອງລາວໄປວ່າກ່ຽວກັບທີ່ດິນເມື່ອວານເນາະ ບ່າວພອນ. ໂດຍ ເພິ່ນກະມາ ກະຄືມື້ນີ້ເດີ ອັນນ່າ ຄືຊິໄດ້ຍິນເນາະ ເມື່ອວານນີ້ວ່າ ອັນທາງອັນເຮົາຝາກໄປທາງມັນ ທາງລຸງອັນນ່າ ຂອງນ້ອງອັນນ່າ ລິນດາເນາະ ບ່າວພອນ. ໂດຍ ວ່າໃຫ້ໄປຖາມເຈົ້າເລື່ອງທີ່ດິນເນາະ. ໂດຍ ກະມາເລື່ອງທີ່ດິນແລ້ວວ່າມື້ນີ້. ໂດຍ. ໃນໃສດິນເຈົ້າ? ໄປເບິ່ງກ່ອນ ໄປເບິ່ງດິນກ່ອນ. ຊິຂາຍຢູ່ບໍ່ ຫຼືໃດ? ຂາຍ. ຂາຍຢູ່ພີ່ນ້ອງເອີຍ ເພິ່ນວ່າ. ແຕ່ໃສຫາໃສອັນນີ້ຮະ? ຊິມາຕໍ່ລາຄາກ່ອນ. ໂອ້ ຂານີ້ມານີ້ເນາະ. ບໍ່ໄດ້ ນີ້ເດ້ຈ້ະ. ຊິແບ່ງໃຫ້ເພິ່ນຢູ່ເນາະ. ໂດຍ. ລາຄານີ້ເທົ່າໃດ? ລາຄານີ້ເອົາເວົ້າເບິ່ງດູ. ກະຢາກໄດ້ຫຼາຍ ແຕ່ອ້າຍກະຂໍນຳ ກະເລີຍວ່າຊິໃຫ້ 8 ລ້ານ ບອກຢາກໄດ້ຫຼາຍແຫຼະ ແຕ່ອ້າຍກະວ່າບໍ່ມີເນາະ ກະເລີຍຊິໃຫ້ລາວ 8 ລ້ານ ກະຢາກຊ່ວຍລາວແດ່. ອໍ ແຕ່ກີ້ຢາກໄດ້ 15 ແມ່ນບໍ່? ໂດຍ ຢາກໄດ້ 15 ແຕ່ກີ້. ແຕ່ຊຸມເຮົາກະໂທໄປລົມມື້ວານນີ້. ໂດຍ. ໂທໄປລົມໄປຖາມວ່າຂໍຕໍ່ 15 ໄດ້ບໍ່? ຊຸມເຮົາມີງົບສ່ຳນີ້ນະເນາະ. ຂໍຕໍ່ 8 ລ້ານ. ຂໍຕໍ່ 8 ລ້ານເດີ. ໂດຍ. ຄືເຮົາເວົ້າກັນຫັ້ນແຫຼະເນາະ. ຈາກໃສຫາໃສກໍຊິແບ່ງໃຫ້ເພິ່ນ? ເຈົ້າ ເຈົ້າ 15 ຄູນ 16 ນີ້. ແບ່ງໂຊນນີ້ລະຫວາ? ແມ່ນ. ສ່ວນນີ້ໜ້າຈະໄດ້ແລ້ວເນາະ ສ່ວນນີ້ແຫຼະ. ອ້າວ ໂອເຄເນາະພີ່ນ້ອງເນາະ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ຫຼັງຈາກທີ່ມື້ເຊົ້ານີ້ນ້ອງໆເພິ່ນເນາະ ເຮັດອັນທາງປ່າເນາະອອກ ນີ້ພີ່ນ້ອງເອີຍ ບ່ອນເພິ່ນຊິຊື້ດິນເນາະ ກະຮຽບຮ້ອຍພີ່ນ້ອງ. ກະມີແຕ່ລໍຖ້າທາງອັນເຈົ້າຂອງດິນມາເນາະ ແລ້ວກະທາງອັນນາຍບົງນາຍບ້ານມາພີ່ນ້ອງເອີຍເນາະ. ແລ້ວກະນ້ອງເພິ່ນກະໄປເຮັດກັບເຂົ້າເນາະ ສົງໄສເພິ່ນປີ້ງປາເນາະ ພຸ້ນພີ່ນ້ອງ. ບ່າວພອນກະມາກັນສອງຄົນມື້ນີ້ພີ່ນ້ອງເອີຍ ທັງບ່າວພອນນຳແດ່. ສະບາຍດີບ່າວພອນ. ກ່ອນລໍພໍ່ບ້ານມາເນາະ. ໂດຍ. ໂດຍ ຄືວ່າທາງບ່າວພອນນີ້ພ້ອມເນາະ. ພ້ອມແລ້ວ ພ້ອມແລ້ວ. ເງິນຄຳກໍຮຽບຮ້ອຍ. ແມ່ນ. ຕຽມໄວ້ເນາະ. ໂດຍ. ອ້າວ ກະບໍ່ພໍຫຍັງກະຈັ່ງວ່າກັນໃໝ່ໃນ ໂດຍ ຕອນນັ້ນທີ່ວ່າເຮົາຕໍ່ລອງລາຄາຫຼືອີ່ຫຍັງເນາະ. ແມ່ນໆ. ອັນ ກໍຄືຕອນນີ້ເຮົາກໍຊິມາຕິດຕາມເບິ່ງນ້ອງໆເພິ່ນ ເພິ່ນເຮັດກິນຫຍັງກໍບໍ່ຮູ້ເນາະ ບ່າວພອນ. ໄປ ຂຶ້ນໄປເບິ່ງ ພີ່ນ້ອງເອີຍ ໄປ ຊິຂຶ້ນໄປເບິ່ງອັນນ້ອງໆເພິ່ນເຮັດກິນກ່ອນພີ່ນ້ອງເອີຍເນາະ. ເອົາເນາະພີ່ນ້ອງ ຕອນນີ້ກໍຂຶ້ນມາຂ້າງເທິງແລ້ວ. ປາດເຕີ ເພິ່ນເຮັດກິນພີ່ນ້ອງເອີຍ. ສະບາຍດີ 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 ລິນດາ ກັນຍາ. ເຮັດຫຍັງອັນນັ້ນ? ປີ້ງປາ. ປີ້ງປາ. ພີ່ນ້ອງເອີຍ ມັນຢູ່ເຄືອບໆເນາະ. ແມ່ນ. ເປັນຕາຢາກແທ້ພີ່ນ້ອງເອີຍເນາະ. ອໍ ຍົກນິ້ວ ນ້ອງໆເພິ່ນກະອັນນ່າ ຄືຊິຫິວເຂົ້າແຮງ ຫຍິບບໍ່ທັນສຸກຫຍິບເນາະ. ພີ່ນ້ອງເອີຍ ເພິ່ນກໍໄດ້ປາ ປາກໍມັນໆເນາະ. ປາໜອງເດ້ນີ້. ປາໜອງ ປາເພິ່ນລ້ຽງແຫຼະເນາະ ບ່າວພອນເນາະ ລ້ຽງແບບທຳມະຊາດຂອງໃດ. ໄດ້ປາມາແຕ່ໃສນັ້ນ ລິນດາ? ໃຜເອົາມາໃຫ້? ລຸງບໍ່? ໂດຍ. ໂອ້ ລຸງຝາກມາໃຫ້. ໂດຍ. ໂອ້ ສະແດງວ່າປານີ້ຖືກມອງເພິ່ນແຫຼະເນາະ. ໂດຍ. ຄືມາມັນແທ້. ພີ່ນ້ອງ ສົງໄສມີບ່ອນຫາກິນເນາະ. ແມ່ນໆ ຮ້ອນ ຫຼືແນວໃດເນາະ. ມັນຈະສວາດ. ອໍ ເປັນຕາແຊບອີ່ຫຼີເດ້ພີ່ນ້ອງເອີຍເນາະ ກືນນ້ຳລາຍຢູ່ເອືອກພີ່ນ້ອງເອີຍ. ແບບວ່າຖ້າໄປນີ້ກໍເຈັບໂຕຟຣີແລ້ວນີ້ ມັນຊິຫັກເລີຍນີ້ພີ່ນ້ອງເອີຍ ເຫັນຢູ່ມັນຊິຫັກ ຊິຍ່າງເຂົ້າໄປນີ້ ນີ້ດອກເບິດເລີຍເດ້ອັນນະ ພີ່ນ້ອງ. ແມ່ນ ດອກເບິດລະ. ປາກ່ອນຈັ່ງເມືອ. ໂອ້ ຖ້າກິນປີ້ງປາ. ໂດຍ. ພໍກິນແລ້ວບໍ່ຊຸມເຈົ້າກະ ພໍກິນຢູ່ບໍ່? ພໍກິນ. ມື້ນີ້ຄືໃຈດີແທ້ເນາະ. ແມ່ນລະ. ໃຈດີພີ່ນ້ອງ ຮ້ອງກິນເຂົ້າ. ໂອ້ ຂອບໃຈເດີປ້າເດີ. ໂດຍ. ພີ່ນ້ອງເອີຍ ເພິ່ນກໍໃຈດີເດ້ພີ່ນ້ອງເອີຍ ມື້ນີ້ມີຂອງກິນນີ້ ຜົວເຈົ້າໄດ້ຫາມາເນາະ. ໂດຍ. ມາຝາກໃຫ້ຫຼານແດ່. ໂອ້ ຢູ່ໄຮ່ຢູ່ນາ ປາລົງຕ້ອນລົງຫຼີ່ບໍ່ ຫຼືແນວໃດ? ໂດຍ. ລ້ຽງນີ້ແຫຼະ ປາລ້ຽງ. ໂອ້ ລ້ຽງໃນໜອງສະບໍ່? ໂດຍ. ໂອ້ ດີເລີຍພີ່ນ້ອງເອີຍ. ໂອເຄເນາະ ຫຼັງຈາກນ້ອງເພິ່ນ ອັນນ່າ ປີ້ງປາແລ້ວເນາະ ນ້ອງກະຕຽມຊິກິນເຂົ້າກິນນ້ຳເນາະ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະນີ້ແຫຼະ ສາຍກ້ອງມາທາງດິນພີ່ນ້ອງເອີຍເນາະ ລໍຖ້າເຈົ້າຂອງເພິ່ນຢູ່ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຕັດພາບມາຢູ່ທາງເຈົ້າຂອງດິນເພິ່ນ ກໍມາ ບໍ່ຮູ້ມາແຕ່ໃສເນາະ ບ່າວພອນນະ. ໂອ້ ມາແຕ່ທາງໃດອັນນະ? ສະບາຍດີເດີ. ໂດຍ ສະບາຍດີ. ມາແຕ່ນາບໍ່? ໂດຍ ມາແຕ່ນາ. ໂອ້ ກໍພໍດີທາງອັນສູ່ເຮົາບອກເລື່ອງລາວໄປວ່າກ່ຽວກັບທີ່ດິນເມື່ອວານເນາະ. ໂດຍ ເພິ່ນກໍມາ. ໂດຍ ເປັນໃດ ເຂົ້ານ້ຳຕຳປາປຽກເບິດບໍ່ ຫຼືຝົນຕົກ? ໂດຍ ຝົນຕົກປຽກໝົດ ຍັງບໍ່ໄດ້ເອົາເຂົ້າ. ມີແຕ່ແບກເອົາເຂົ້າກໍໄດ້. ແບກເອົາເນາະ. ໂດຍ. ຄົນອື່ນເຂົາກໍເຂົ້າບໍ່ໄດ້ປຽກ ແລ້ວມື້ຂ້ອຍເຂົ້າປຽກ. ໂອ້ ໂດຍ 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 ກໍຄືມື້ນີ້ເດີ ອັນນ່າ ຄືຊິໄດ້ຍິນເນາະ ວານນີ້ວ່າ ອັນ ທາງອັນ ເຮົາຝາກໄປທາງອັນ ທາງລຸງ ອັນນ່າ ຂອງນ້ອງ ອັນນ່າ ລິນດາເນາະ ບ່າວພອນ. ໂດຍ ວ່າໃຫ້ໄປຖາມເຈົ້າເລື່ອງທີ່ດິນເນາະ. ໂດຍ ກໍມາເລື່ອງທີ່ດິນແລ້ວວ່າມື້ນີ້. ໂດຍ. ໃນໃສດິນເຈົ້າ ໄປເບິ່ງກ່ອນ ໄປເບິ່ງດິນກ່ອນ. ຊິຂາຍຢູ່ບໍ່ ຫຼືໃດ? ຂາຍ. ຂາຍຢູ່ພີ່ນ້ອງເອີຍ ເພິ່ນວ່າ. ແຕ່ໃສຫາໃສອັນນີ້ຮະ? ຊິມາຕໍ່ລາຄາກ່ອນ. ໂອ້ ຂານີ້ມານີ້ເນາະ. ບໍ່ໄດ້ ນີ້ເດ້ຈ້ະ. ດິນເຈົ້າເບິດເນາະນີ້ເນາະ. ໂອ້ ພີ່ນ້ອງເອີຍ ກວ້າງເລີຍສິຂອງ. ເຈົ້ານີ້ເປັນຍາດຫ່າງໆບໍ່ກັບນ້ອງອັນນີ້ເນາະ? ໂດຍ ເປັນຍາດຫ່າງໆ. ໂອ້ ແຕ່ກະຊິແບ່ງໃຫ້ເພິ່ນຢູ່ເນາະ. ໂດຍ. ລາຄານີ້ເທົ່າໃດ? ລາຄານີ້ເອົາເວົ້າເບິ່ງດູ. ກະຢາກໄດ້ຫຼາຍ ແຕ່ອ້າຍກໍຂໍນຳ ກໍເລີຍວ່າຊິໃຫ້ 8 ລ້ານ ບອກຢາກໄດ້ຫຼາຍແຫຼະ ແຕ່ອ້າຍກໍວ່າບໍ່ມີເນາະ ກໍເລີຍຊິໃຫ້ລາວ 8 ລ້ານ ກໍຢາກຊ່ວຍລາວແດ່. ອໍ ແຕ່ກີ້ຢາກໄດ້ 15 ແມ່ນບໍ່? ໂດຍ ຢາກໄດ້ 15 ແຕ່ກີ້. ແຕ່ຊຸມເຮົາກະໂທໄປລົມມື້ວານນີ້. ໂດຍ. ໂທໄປລົມໄປຖາມວ່າຂໍຕໍ່ 15 ໄດ້ບໍ່? ຊຸມເຮົາມີງົບສ່ຳນີ້ນະເນາະ. ຂໍຕໍ່ 8 ລ້ານ. ຂໍຕໍ່ 8 ລ້ານເດີ. ໂດຍ. ຄືເຮົາເວົ້າກັນຫັ້ນແຫຼະເນາະ. ຈາກໃສຫາໃສກໍຊິແບ່ງໃຫ້ເພິ່ນ? ເຈົ້າ 15 ຄູນ 16 ນີ້. ແບ່ງໂຊນນີ້ແຫຼະຫວາ? ແມ່ນ. ສ່ວນນີ້ໜ້າຈະໄດ້ແລ້ວເນາະ ສ່ວນນີ້ແຫຼະຊິແບ່ງໃຫ້ລາວ. ແຕ່ວ່າອັນນ່າ ທາງຊິເອົານາຍບ້ານມາວັດເດ້ເນາະ ມາວັດແລ້ວກໍເຈົ້າກໍເຮັດຕາມນາຍບ້ານແລ້ວວ່າເຈົ້າຊິຂາຍເຂດໃດເຂດໃດ ກໍນາຍບ້ານປັກຫຼັກວັດກັນເລີຍນະ. ເນາະ ແຕ່ວ່າໃນ 15 ຄູນ 16 ແລ້ວເນາະ. ໂດຍ. ແມ່ນ. ເນາະ ພໍ່ເນາະ. 16 ແມ່ນ. ງົບປະມານນີ້ແຫຼະພີ່ນ້ອງ ຕະກີ້ເພິ່ນຢາກໄດ້ 15 ລ້ານ ກໍເລີຍລົມກັນດົນເຕີບແຫຼະມື້ວານນີ້ພີ່ນ້ອງເອີຍ. ໂດຍ. ກໍເລີຍວ່ານັດໃຫ້ເພິ່ນມາມື້ນີ້ ມາແຕ່ໄຮ່ແຕ່ນາເນາະ ກໍບໍ່ໄດ້ຢູ່ເຮືອນເນາະ. ຍາມນີ້ບໍ່ໄດ້ຢູ່ບ້ານ ມີແຕ່ຢູ່ໄຮ່ຢູ່ນາ. ໂດຍ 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 ນອນນາເນາະ. ໂດຍ. ແຕ່ວ່າບໍ່ທັນແລ້ວເຂົ້າ. ຍັງຫຼາຍບໍ່? ໂດຍ ຍັງຫຼາຍຢູ່ ຍັງໄດ້ຢູ່ປະມານ 30 ໄຮ່. ໂອ້ ສາມສີ່ໄຮ່ ຫຼື 30 30 ໄຮ່ພຸ້ນ. ໂດຍ ທີ່ບໍ່ທັນໄດ້ກ່ຽວນີ້ນະ. ໂດຍ. ໂອ້ ຫ້ວຍ ປີໜຶ່ງຊິບໍ່ໄດ້ຫຼາຍບໍ່ເຂົ້າເຈົ້າ? ກໍ ຄົນອື່ນເຂົາໃສ່ປຸຍ ຖ້າໃສ່ປຸຍກໍໄດ້ຢູ່ປະມານ 100 ອັນນີ້ກໍບໍ່ໄດ້ໃສ່ປຸຍກໍໄດ້ 40-50 ນີ້ແຫຼະ. ສ່ວນຫຼາຍນີ້ ອັນນ່າ ເຮົາຊິເຮັດແບບທຳມະຊາດເນາະ. ໂດຍ. ຫາກກະດີໄປຢ່າງໜຶ່ງ ໄດ້ກິນເຂົ້າທຳມະຊາດເນາະ ບ່າວພອນເນາະ. ໂດຍ. ແຕ່ວ່າເລື່ອງເຂົ້າເຮົາຊິເພີ່ມແບບວ່າ ອັນລາຍໄດ້ໃຫ້ມັນສູງຂຶ້ນ ເຮົາຕ້ອງໃສ່ປຸຍ. ໂດຍ. ເມັດເຂົ້າມັນກະຊິກິນແບບອີ່ມໜຳສຳລານອີ່ຫຍັງປະມານນີ້ແຫຼະ ມັນກະເຮັດໃຫ້ຄຸນນະພາບເຂົ້າມັນກະຊິແຕກຂະຫຍາຍກໍຂຶ້ນມາເນາະ ເຮັດເພີ່ມອີກຈາກຮວງໜຶ່ງເປັນສອງຮວງ ເນາະ ກໍຄືບໍລິເວນນີ້ເນາະ. ໂດຍ. ອ້າວ ພີ່ນ້ອງເອີຍ ກໍຄືບໍລິເວນອັນນີ້ແຫຼະເນາະ ບ່ອນນ້ອງທາງແຫຼະເນາະ. ໂດຍ. ນີ້ພີ່ນ້ອງເອີຍ ກະໂອເຄແຫຼະເນາະ ຂາຍເນາະ ຕົກແຕ່ງແນ່ນອນເນາະ. ໂດຍ. ກະພໍດີທາງເຮົາກະຊິໄດ້ເອົານາຍບ້ານນັ້ນແຫຼະພີ່ນ້ອງເອີຍ ມາເຊັນສັນຍາກັນເນາະ ບົດບັນທຶກນີ້ຕ້ອງ ນີ້ ທາງວາລາກະໄດ້ລົມກັບນາຍບ້ານແລ້ວພີ່ນ້ອງເອີຍ ດຽວເພິ່ນກະຊິເອົາຄະນະເພິ່ນມາເນາະ ອັນ ທາງອັນ ຮອງນາຍບ້ານ ຄະນະນາຍບ້ານແຫຼະພີ່ນ້ອງ ມາຈົດບັນທຶກ ອັນນ່າ ການຊື້ການຂາຍພີ່ນ້ອງເອີຍເນາະ. ແຕ່ວ່າອັນເຮືອນຫຼັງນະຫາ ຂໍຖາມແດ່ ດິນເຈົ້າບໍ່ ເຮືອນຫຼັງນະກໍໄດ້? ໂດຍ ດິນຂ້ອຍ. ເອົາ ແລ້ວເຂົາມາຂໍອາໄສເຈົ້າຢູ່ບໍ່? ໂດຍ ເຂົາມາຂໍຢູ່ ຄັ້ງແລກເຂົາກໍວ່າຊິຂໍຢູ່ປີໜຶ່ງ ຢູ່ໄປເຂົາກໍບໍ່ມີດິນ ກໍເລີຍໃຫ້ເຂົາຢູ່ກ່ອນ. ອໍ. ລາວວ່າຊິຊື້ດິນ ກໍລາວວ່າຍັງຫາເງິນຊິຊື້ດິນກໍຍັງບໍ່ມີ ກໍເລີຍວ່າ ຊິຊື້ນຳຊຸມເຈົ້ານີ້ບໍ່? ຊິຊື້ນຳຊຸມເຈົ້ານີ້? ບໍ່ ຂ້ອຍບໍ່ໄດ້ຂາຍ ຊິຊື້ດິນຄົນອື່ນນັ້ນແຫຼະ ລາວວ່າຍັງຫາເງິນ ລາວວ່າ. ອໍ ສະແດງວ່າຄອບຄົວນີ້ກໍມາອາໄສດິນເຈົ້າຢູ່ເນາະ. ໂດຍ. ລາວມາແຕ່ໃສບໍ່ ເວົ້າໃຫ້ຟັງໜ່ອຍ ຄອບຄົວນີ້ກໍໄດ້ ໜ້າສົງສານຢູ່ຄືກັນເດ້. ມາແຕ່ພຸ້ນ ບ້ານໃຫຍ່ພຸ້ນ ເນາະ. ໂດຍ. ເພິ່ນບໍ່ມີທີ່ດິນທີ່ຫຍັງເລີຍບໍ່? ບໍ່ມີ. ຢູ່ພຸ້ນກໍໄດ້. ຢູ່ນຳແມ່ລາວ ແມ່ລາວກໍ ແມ່ລາວວ່າ ຈັກແນວໃດແຫຼະ ເຈົ້າ ລາວມາຢູ່ນີ້ ລາວມາຂໍຢູ່ ແຕ່ກີ້ຂ້ອຍກໍບໍ່ໄດ້ຢູ່ ຢູ່ໄທ ຕອນອີ່ແມ່ຍັງ ລາວກໍຍັງລົມກັບອີ່ແມ່ວ່າ ອີ່ແມ່ກໍເລີຍບອກວ່າ ພວກນັ້ນພວກນີ້ມາຢູ່ເດີ ຂໍຢູ່ ກໍວ່າ ແລ້ວແຕ່ອີ່ແມ່ ມາຂໍຢູ່ນຳຊຸມເຈົ້າ. ໂດຍ. ແຕ່ວ່າເລື່ອງລາວຂອງລາວນີ້ ອັນນ່າ ແຕ່ກີ້ຫັ້ນລາວຢູ່ ລາວໄປສູ່ຜົວບໍ່ ເຈົ້າເວົ້າຫາ? ລາວມາແຕ່ເຮືອນອັນນັ້ນ ລາວເລີກກັນກັບຜົວລາວ ລາວກໍມາຢູ່ນຳແມ່ລາວ. ແລ້ວ ມາຢູ່ກັບນຳແມ່ລາວ ບັດນີ້ ຈັກລາວຜິດກັນ ຈັກລາວບໍ່ໄດ້ຜິດ ລາວບໍ່ຮູ້ແຫຼະເນາະ. ຂ້ອຍກໍຕອນນັ້ນຢູ່ໄທ ອີ່ແມ່ວ່າ ພວກນັ້ນກໍມາຂໍຢູ່ດິນເຮົາລູກເອີຍ ວ່າ ແລ້ວແຕ່ອີ່ແມ່ ອີ່ແມ່ວ່າ ຊິໃຫ້ເຂົາຢູ່ກ່ອນເດີ ລາວວ່າ ອີ່ແມ່ວ່າ ລູກເອີຍ ເຂົາຊິຂໍຢູ່ປີໜຶ່ງ ກໍແລ້ວແຕ່ອີ່ແມ່ວ່າ. ອີ່ແມ່ວ່າ ຊັ້ນໃຫ້ລາວຢູ່ກ່ອນ ກໍແລ້ວແຕ່ຕາມໃຈແມ່ ວ່າແນວນັ້ນແຫຼະ. ໂດຍ ສະແດງວ່າເພິ່ນມາຂໍຢູ່ດິນຊຸມເຈົ້າເນາະ. ໂດຍ ແຕ່ວ່າເພິ່ນກໍບໍ່ມີເນາະ ເຮືອນຫຼັງນັ້ນເນາະ. ສະແດງວ່າເພິ່ນໄປສູ່ຜົວແລ້ວກໍກັບມາເຮືອນຫຼັງເນາະ ຜົວປະເນາະ. ໂດຍ ຜົວປະແລ້ວກັບມາເຮືອນຫຼັງ. ລາວເລີກກັນກັບຜົວລະ ມາກັບມາເຮືອນຫຼັງ. ມາກັບເຮືອນຫຼັງແຫຼະ ພໍ່ແມ່ບໍ່ໃຫ້ຢູ່ບໍ່ໃນເຮືອນຫຼັງ ຄືວ່າບໍ່ມີດິນບໍ່? ຈັກແຫຼະ ອັນນີ້ກໍບໍ່ຈັກ ຈັກພໍ່ແມ່ບໍ່ໃຫ້ຢູ່ ຈັກອີ່ຫຍັງ. ນີ້ແຫຼະພີ່ນ້ອງເອີຍ ຄອບຄົວເຮືອນນີ້ພີ່ນ້ອງເອີຍ ນີ້ກໍມາອາໄສດິນຂອງລາວນີ້ແຫຼະຢູ່ພີ່ນ້ອງເອີຍເນາະ. ກະມີທັງທີມງານເຮົາໄປຖ່າຍຢູ່ເນາະ ທັງບ່າວພອນ ບ່າວນ້ອຍເນາະ ຫຼາຍໆຄົນກໍໄປຖ່າຍ ແຕ່ວ່າວາລາກໍຍັງບໍ່ໄດ້ເຂົ້າໄປຖ່າຍເພິ່ນເນາະ. ບໍ່ຮູ້ວ່າເລື່ອງລາວຊຸມເພິ່ນເປັນຈັ່ງໃດ ຕ້ອງໄປສອບຖາມອີກທີໜຶ່ງພຸ້ນແຫຼະ ເອົາໄວ້ໂອກາດໜ້າພີ່ນ້ອງເອີຍເນາະ. ຕອນນີ້ເຮົາກໍມາເວົ້າກັນເລື່ອງທີ່ດິນກ່ອນ ກະພໍດີໃຫ້ເຈົ້າຖ້າເດີ ໃຫ້ນາຍບ້ານມາກ່ອນ ຈັ່ງອອກໄຮ່ອອກນາເນາະ. ໂດຍ. ກະຟ້າວຢາກອອກໄຮ່ອອກນາເນາະ. ຟ້າວແຫຼະ ເຂົ້າກໍຍັງບໍ່ໄດ້ຂົນ ຢ້ານຝົນຕົກອີກ. ຢ້ານຝົນຕົກອີກ ຫຼາຍມື້ແລ້ວບໍ່ໄດ້ຂົນເຂົ້າ. ໂດຍ ໂດຍ ໂດຍ. ຈັກຄົນເຮັດວຽກນີ້? ຂ້ອຍກໍສາມຄົນ. ເຈົ້າບໍ່ໄດ້ມີລູກມີເຕົ້າບໍ່ ຊ່ອຍວຽກຊ່ອຍງານ? ລູກກໍຍັງນ້ອຍໆ ຊ່ຳນີ້ ຊ່ຳບັກນ້ອຍໆຫັ້ນ. ໂອ້ ສະແດງວ່າເຮັດວຽກກັນແຄ່ສອງຄົນຊື່ໆ ໂດຍ ເນາະ. ນີ້ອ້າຍມາ ອ້າຍມາແຕ່ວຽງ ເພິ່ນກະມາຊ່ອຍວຽກ. ອັນນີ້ລາວຊິໄປ ຖ້າລາວບໍ່ເມືອກະມີແຕ່ສອງຄົນ ບໍ່ຄ່ອຍແຫຼະ. ແຕ່ລະປີ ແຕ່ລະປີ. ໂອ້ ແຕ່ກີ້ຍັງວ່າອີ່ແມ່ຢູ່ ຍັງວ່າໄຄແນ່ ນີ້ອີ່ແມ່ກໍບໍ່ຢູ່. ລາວໄປໃສບໍ່ຢູ່? ລາວເສຍ. ໂອ້ ເສຍປີນີ້. ໂດຍ. ໂອ້ ເດືອນ 2 ເສຍແລ້ວເນາະ. ໂດຍ. ລາວໂຊເນາະ ວ່າຊັ້ນຊະ. ໂຊ. ນີ້ແຫຼະພີ່ນ້ອງເອີຍ ຄົນເຮົາ ພີ່ນ້ອງເອີຍ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງເນາະ. ໂດຍ. ໂຊກຊະຕາ ຟ້າລິຂິດເນາະ ບາງຄົນກະ ອັນ ໄດ້ຢູ່ກັບລູກກັບຫຼານໄປນານໆ ພີ່ນ້ອງເອີຍເນາະ. ປຽບສະເໝືອນຄັ້ງອັນນ້ອງລິນດາ ກັນຍານີ້ກະ ພໍ່ແມ່ຈາກໄປໄວອັນຄວນ ພີ່ນ້ອງເອີຍເນາະ. ພໍ່ແມ່ເພິ່ນກະຄືຊິປະມານ 30 ກວ່ານີ້ແຫຼະເນາະ. ລາວກໍໜ້າຈະ 36 ປະມານ 30 ກວ່າໆ ພີ່ນ້ອງ ອາຍຸຍັງນ້ອຍເນາະ ຍັງບໍ່ເຖິງໄວກາງຄົນຊ້ຳ ກາງຄົນນີ້ກໍຊິປະມານ 40 ເນາະ ບາງຄົນ ແລ້ວກໍ 30 ນີ້ແຫຼະພີ່ນ້ອງ ກາງຄົນ 40 ຫາ 30 ບາງຄົນກໍ ເຮົາກໍບໍ່ຮູ້ຊະຕາຊີວິດເນາະ ຂອງຄົນເຮົາເນາະ ເຮົາກິນເຂົ້າເຮົາກໍຍັງບໍ່ຮູ້ວ່າຢູ່ມື້ໃດ ແມ່ນ ຮູ້ວ່າກິນນອນ ບໍ່ຮູ້ມື້ຕາຍ ຄວາມຕາຍນີ້ແຂນຄໍທຸກເບິດຍ່າງ ເພິ່ນວ່າເນາະ ພີ່ນ້ອງເອີຍ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງ ເອົ້າ ກໍຄືເພິ່ນເວົ້າຫັ້ນແຫຼະພີ່ນ້ອງ ສູ້ໆເດີເຈົ້າກໍໄດ້ ເຮັດວຽກເຮັດໄຮ່ເຮັດນາກໍ ໂອ້ຍ ຂອບອົກຂອບໃຈຫຼາຍເນາະ ໂທໄປມື້ວານນີ້ ໂອ້ ໄປຕໍ່ຈົນໄດ້ແປດ ພີ່ນ້ອງເອີຍ ຈົນໄດ້ 8 ລ້ານ ສະນັ້ນເພິ່ນກໍຊິຢືນຢັນວ່າຊິເອົາ 15 ລ້ານ ກໍເລີຍວ່າເວົ້າອັນກ່ຽວກັບເດັກນ້ອຍນີ້ ຄວາມໜ້າສົງສານໃຫ້ເພິ່ນຟັງເນາະ ກໍເລີຍວ່າເພິ່ນກໍຫຼຸດໃຫ້ທັນທີວ່າ 8 ລ້ານກັບ 8 ລ້ານ ເພາະວ່າເງິນສ່ວນທີ່ເຫຼືອ ພີ່ນ້ອງເອີຍເນາະ ທາງອັນງົບປະມານຂອງທາງວາລະກໍໄດ້ເນາະ ມື້ນີ້ກໍໜ້າຈະໃຊ້ຈ່າຍໃນອັນການອັນເຊັນສັນຍາເນາະ ກໍຊິໃຫ້ທາງອັນນາຍບ້ານພີ່ນ້ອງ ກໍຊິໃຊ້ເງິນຂອງທາງອັນອ້າຍສາລິກາ ພີ່ນ້ອງເອີຍ ທາງອັນສະວິດເຊີແລນເນາະ ທາງອ້າຍເພິ່ນກໍຝາກມາ 8,000 ບາດ ພີ່ນ້ອງເອີຍເນາະ ແລ້ວກໍມື້ວານນີ້ກໍພານ້ອງເພິ່ນໄປຫາໝໍ ພີ່ນ້ອງເອີຍ ກໍເບິດຢູ່ 80,000 ກີບ ພີ່ນ້ອງເອີຍເນາະ ແລ້ວກໍບາດນີ້ກໍຊິຈົກອອກປະມານຄ່າດິນ ພີ່ນ້ອງເອີຍ ຫຼືວ່າຄ່ານາຍບ້ານເຊັນ ຫຼືວ່າຄ່າໃບຕາດິນ ພີ່ນ້ອງເອີຍ ກໍຊິປະມານ 700,000 ເນາະ ທາງວາລະກໍຊິໄດ້ໃຊ້ງົບປະມານຂອງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີ ທາງອ້າຍສາລິກາເນາະ ຜູ້ທີ່ຈຸດປະສົງຢາກຊ່ວຍເຫຼືອທັງນ້ອງລິນດາ ແລະກໍນ້ອງກັນຍາ ພີ່ນ້ອງ ຜູ້ທີ່ເປັນລູກກຳພ້າເນາະ ເພິ່ນກໍຝາກມາເພີ່ມເຕີມໄວ້ໃຫ້ວາລະຖືໄວ້ໃຊ້ຈ່າຍໃນແນວຈຳເປັນ ເພິ່ນວ່າເນາະ ກໍຕ້ອງຂອບບຸນຂອບຄຸນເພິ່ນເດີອ້າຍເດີ ຂໍໃຫ້ເຈົ້າເນາະ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ອ້າຍເອີຍເນາະ ຄັນວ່າເນາະ ອ້າຍເນາະ ພີ່ນ້ອງເອີຍເນາະ ກໍມີແຕ່ວ່າເຮົາກໍຊິໄດ້ບໍລິຫານເງິນເພິ່ນເນາະ ຕໍ່ໄປພີ່ນ້ອງເນາະ ເຮົາກໍຊິໄດ້ພູດຄຸຍກັບເພິ່ນວ່າ ນ້ອງເພິ່ນຂາດເຫຼືອອີ່ຫຍັງອີກຕໍ່ໄປ ພີ່ນ້ອງເອີຍ ເຮົາກໍຈະໄດ້ໃຊ້ເງິນຂອງທາງອ້າຍສາລິການີ້ແຫຼະ ພີ່ນ້ອງເອີຍເນາະ ຂອບບຸນຂອບຄຸນທີ່ໄວ້ໃຈເນາະ ແລະກະຂອບບຸນຂອບຄຸນທີ່ໃຫ້ວາລະເປັນສະພານບຸນໃຫ້ ວາລະກະບໍ່ມີຫຍັງຊິຕອບບຸນແທນຄຸນເນາະ ກະນີ້ແຫຼະພີ່ນ້ອງເອີຍ ກະຊິມາຕິດຕາມມາຖ່າຍນີ້ແຫຼະພີ່ນ້ອງເອີຍ ກະເຮົາເນາະ ໃນເມື່ອເດີນສາຍບຸນແລ້ວພີ່ນ້ອງ ກະເປັນຈິດອາສາພີ່ນ້ອງເອີຍ ກະຂອບບຸນຂອບຄຸນຜູ້ໃຫຍ່ພີ່ນ້ອງເອີຍ ທາງວາລະກະເປັນໄດ້ແຄ່ສື່ກາງພີ່ນ້ອງເອີຍ ສື່ອອກມາເນາະ ໃຫ້ທາງສັງຄົມໄດ້ຮັບຮູ້ເນາະ ກ່ຽວກັບການເປັນຢູ່ ຫຼືວ່າກ່ຽວກັບນີ້ແຫຼະ ສັງຄົມທີ່ວ່າຫຼາຍໆຄູ່ຫຼາຍຄົນກະຍັງບໍ່ໄດ້ເຂົ້າເຖິງເນາະພີ່ນ້ອງ ກະຢູ່ໃນເຂດຊົນນະບົດຄືແບບຊີ້ເນາະ ມັນກະຄ່ອນຂ້າງຈະອັນ ມີຫຼາຍຮູບແບບເນາະ ບາງຄົນກະມີທັງຄົນຮັ່ງຄົນມີ ຄົນທຸກຄົນຍາກ ປົນເປກັນໄປພີ່ນ້ອງເອີຍເນາະ ໃນບ້ານເຮົາພີ່ນ້ອງເອີຍ ຈັກຊິເຮັດຈັ່ງໃດພີ່ນ້ອງເນາະ ສະຖານະການມັນກະຄືແບບຊີ້ແຫຼະ ເຮົາກະບໍ່ຄາດຄິດບໍ່ຝັນເລີຍເນາະ ວ່າຊິໄດ້ມາເຈີນ້ອງອັນກັນຍາກັບລິນດາພີ່ນ້ອງເອີຍເນາະ ສອງເອື້ອຍນ້ອງເພິ່ນເລາະຂາຍໜໍ່ໄມ້ເນາະ ແຖມຍັງອັນຖືກພີ່ນ້ອງໄລ່ໜີອີກ ເປັນຍ່າເປັນຫຍັງພີ່ນ້ອງເອີຍເນາະ ກະໜ້າເຫັນໃຈເພິ່ນພີ່ນ້ອງເອີຍ ທາງວາລະກະນີ້ແຫຼະ ໄດ້ມາອັບເດດເລື່ອງລາວເລື້ອຍໆເນາະ ເຈົ້າກະໄດ້ຮູ້ຂ່າວຢູ່ບໍ່? ບໍ່ ອັນນັ້ນນ້ອງກໍຢູ່ແຕ່ນາ ບໍ່ຄ່ອຍຮູ້ດອກ ຖ້າມີແຕ່ເມືອບ້ານ ຖ້າເມືອບ້ານກໍ ໂອ້ ບໍ່ໄດ້ຮູ້ຂ່າວເດັກນ້ອຍພວກນີ້ ໂດຍ ເປັນຍາດກັນຫ່າງໆເນາະ ໂດຍ ກະສ່ວນຫຼາຍຄົນຊົນເຜົ່າບຣູເນາະ ຄືວ່າທາງລາວເທິງເຮົານີ້ເນາະ ລາວເທິງ ໂດຍ ແບບວ່າຜູ້ໃດກໍເປັນພີ່ນ້ອງເບິດວ່າຊັ້ນຊະ ໂດຍ ສືບເຊື້ອສາຍຕັ້ງແຕ່ປູ່ຍ່າຕາທວດໄລ່ມາເນາະ ແມ່ນ ເປັນພີ່ເປັນນ້ອງເບິດເນາະ ໂດຍ ອັນນີ້ເພິ່ນມາຊື້ດິນເຈົ້າຢູ່ບໍ່ແຕ່ກີ້ ຫຼືວ່າມາໃຫ້ຢູ່ແຕ່ກີ້ພຸ້ນ? ນີ້ບໍ່? ມາໃຫ້ຢູ່ຊື່ໆນີ້ ເພິ່ນກໍບໍ່ໄດ້ຊື້ບໍ່ ຫຼືໃດ? ຊື້ ອໍ ແຕ່ວ່າຢູ່ດົນແລ້ວກະບໍ່ໃຫ້ຂາຍ ວ່າຊັ້ນຊະເນາະ ໂດຍ ແຕ່ຄືຂອງນ້ອງລິນດານີ້ ຈຳເປັນຕ້ອງຂາຍເດ້ພີ່ນ້ອງ ເພາະວ່າຖ້າທາງຊຸມເຮົາຫາຊິເຮັດເຮືອນເຮັດຊານ ມັນຄືວ່າໄລ່ເຂົາໜີບໍ່ໄດ້ເດ້ ໂຕນີ້ມັນເປັນສິດຂອງເຂົາເລີຍນະເນາະ ເຮົາຢາກໃຫ້ເປັນແບບຊັ້ນເນາະ ທາງຂອງນ້ອງລິນດານີ້ ໃຫ້ມັນມີລາຍລັກອັກສອນ ໂດຍ ເນາະ ໂດຍ ເອົ້າ ກໍມີແຕ່ວ່າ ຄືຊັ້ນນະ ມີແຕ່ ອັນນີ້ກະອີກປະມານ 2-3 ຊົ່ວໂມງຂ້າງໜ້ານີ້ ທາງນາຍບ້ານກໍຊິໄດ້ມາແລ້ວເດີ ມີແຕ່ເຈົ້າລໍຖ້າ ກໍອົດເອົາກ່ອນເນາະ ກໍໄດ້ມອບເງິນມອບຫຍັງ ກະໄດ້ເຊັນອີ່ຫຍັງກັນລຽບຮ້ອຍ ຈັ່ງໄປເນາະ ມອບ ທີ່ດິນ ມອບກຳມະສິດໃຫ້ ເຂົາວ່າແມ່ນເນາະ ເນາະ ພີ່ນ້ອງເອີຍ. ນີ້ແຫຼະ ກະເລື່ອງລາວຂອງເຈົ້າຂອງທີ່ດິນ ພີ່ນ້ອງເອີຍ ເພິ່ນກະໃຈດີເນາະ ຫຼຸດໃຫ້ຕັ້ງວ່າ ຫ້ວຍ 6 ລ້ານ 7 ລ້ານພຸ້ນແຫຼະ ເພິ່ນຢາກໄດ້ 15 ລ້ານຕົງໆ ພີ່ນ້ອງເອີຍເນາະ ແຕ່ເພິ່ນກໍຫຼຸດໃຫ້ປະມານ 7 ລ້ານ ພີ່ນ້ອງເອີຍ. ໂອ້ຍ ຖືວ່າສຸດຍອດຫຼາຍ ພີ່ນ້ອງເອີຍ. ທາງຊຸມເຮົາກໍມີງົບປະມານສ່ຳນັ້ນພໍດີເລີຍເນາະ ສ່ວນທີ່ເຫຼືອກໍຢາກເອົາໄປ ຖ້າວ່າມີເຂົ້າມາກໍຊິໄດ້ໄປວາງແຜນ ຊື້ໄມ້ຊື້ຕອກ ຫຼືວ່າເຮັດເຮືອນເຮັດຊານໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ແລ້ວກໍທາງ ຖ້າຊື້ປຶບ ແລ້ວກໍເຮົາກໍຊິໄດ້ສອບຖາມໄປທາງນ້ຳບາດານ ພີ່ນ້ອງເອີຍ ເພາະວ່າເຮົາກໍຊິໃຫ້ທາງໂທໄປພູດຄຸຍທາງເອື້ອຍໜູຕິດເນາະ ຫຼືວ່າທາງເອື້ອຍຈັນເນາະ ຈາກທາງຮົງກົງເພິ່ນ ພີ່ນ້ອງເອີຍເນາະ. ເພິ່ນກໍເປັນຄົນຢູ່ຮົງກົງ ພີ່ນ້ອງ ເປັນຄົນໄທ ພີ່ນ້ອງເອີຍນະ ແຕ່ວ່າໄປເຮັດວຽກເຮັດງານຢູ່ຮົງກົງ ໄປເປັນເຊື້ອສາຍຮົງກົງ ພີ່ນ້ອງເອີຍ ໄປເປັນສັນຊາດຮົງກົງ ແຕ່ວ່າເຊື້ອສາຍໄທນະ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ກະບໍ່ມີຫຍັງ ກະໃຫ້ເຈົ້າໄປພັກຜ່ອນຊະເດີ. ເອົາ ໂອເຄ ຂໍຂອບໃຈຫຼາຍໆ ທີ່ຫຼຸດໃຫ້ເດີ. ເອົາ ພີ່ນ້ອງເອີຍ ນີ້ແຫຼະ ສະພາບເຮືອນຊານຂອງທາງປ້ານ້ອງລິນດາ ພີ່ນ້ອງເອີຍ ກະຊິປະມານນີ້ເນາະ. ຫຼັງຄາເພິ່ນກະດອກໄປເລີຍໄດ໋ ພີ່ນ້ອງເອີຍ. ນີ້ ເຮົາຊິຊູມເບິ່ງ ດອກທະລຸປູໂປ່ງແດງໝົດ ພີ່ນ້ອງເອີຍ. ນີ້ ກໍບໍ່ເປັນຕາຢູ່ດອກເນາະ ພີ່ນ້ອງ ເພາະວ່າຝົນຕົກຈັ່ງຮົ່ວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຮອບໆເຮືອນເພິ່ນເນາະ ທາງບ່າວພອນເພິ່ນກໍຂຶ້ນໄປສອບຖາມນ້ອງໆເພິ່ນເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງວາລາກໍບໍ່ມີຫຍັງຫຼາຍ ພີ່ນ້ອງ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງ ຕອນຊື້ດິນເນາະ ພີ່ນ້ອງເນາະ. ທາງວາລາກໍຊິໄດ້ລໍຖ້ານາຍບ້ານເນາະ ແລ້ວກໍໃຫ້ເພິ່ນເອົາໃບຊື້ຂາຍອີ່ຫຍັງມາ ເສັດສິ້ນອີ່ຫຍັງຮຽບຮ້ອຍເນາະ ກໍຄືຕອນໜ້າ ພີ່ນ້ອງ ຝາກໄປຕິດຕາມຕອນຕໍ່ໄປ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍ.